ເວົ້າອັນວະ ເອີ ເລື່ອງປຶ້ງເລື່ອງຈຣອງວະ ເອີ ຕອນນີ້ນີ້ຂໍສຳພາດທາງລຸງໃຫຍ່ເພິ່ນ ຮ້ອງເພງ ເອົາຈັງຫວະ ເປັນຈັງຫວະພິເສດເນາະ ກໍຄືຈັງຫວະອັນນ່າ ເກາະເກາະ ຫຼືວ່າລະນາດໄມ້ທີ່ເປັນຈັງຫວະຜູ້ຊາຍ ເອີ້ນວ່າເປັນຈັງຫວະເອີ້ນເສືອວ່າຊັ້ນເນາະ. ພວກເຂົາລາວກໍຢາກໃຫ້ທາງລຸງໃຫຍ່ເພິ່ນ ອັນນ່າ ຮ້ອງໃຫ້ຟັງແດ່ເນາະ. ອັນນີ້ຊິເວົ້າເນາະ ຄັນວ່າເຮົາເຮັດແບບຈັງຫວະຜູ້ຊາຍຫັ້ນ ເກາະເກາະຜູ້ຊາຍຫັ້ນ ມັນຕ້ອງມີເບກ ເບະຄືເດ້ ເບະລະປິ່ງ ເບະ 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 ເບະນີ້ ຄັນວ່າເຮົາເຮັດເບະນີ້ ຄືວ່າເພິ່ນນີ້ຊິເຮັດເບະເນາະ ມັນກໍມີຜູ້ຮ້ອງໄປນຳ ແລ້ວກໍເບະ ທຳອິດເຮົາຂຶ້ນໄປນີ້ ເບະມັນຕ້ອງຂຶ້ນກ່ອນ ເປະ ເປະ ບັດນີ້ເຮົາກໍຮ້ອງແລ້ວ ເອ ເອ ເກຣິນ ເກຣິນ ເບະ ຈຣອງ ບັດນີ້ປິ່ງເອີ້ນ ປິ່ງ ປິ່ງ ບັດນີ້ເບະອອກມາອີກ ເບະກໍວ່າ ເຕ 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 ເກລ ເດ ເຕ ບັດນີ້ເຮົາກໍ ເຕ ເຕ ເກຣິນ ເກຣິນ ເລີນ ຕຸ່ມ ເບືອ ມັນກໍມີປິ່ງອີກຈັກໜ່ອຍ ໄປອັນຢາຫັ້ນນະ ເບະກ່ອນ ແລ້ວກໍມີປິ່ງ ມີຈຣອງ ຈຣອງ ແລ້ວກໍທຸ່ມ ທຸ່ມເດ້ ມັນເປັນຈັ່ງຊັ້ນ ກໍເຮັດໃຫ້ບໍ່ຍາກດອກ ຈັດໃຫ້ ອຸ່ນສະເໝີ ສະເລັດເຕບັດນີ້ ເອົາ ຕໍ່ໄປຈະໃຫ້ບັນດາທ່ານໄດ້ຮັບຟັງຈັງຫວະ ປິ່ງ ເອີ້ນເສືອ ຈຣອງ ໜ້າຫ້ອງຈຣອງ ປິ່ງ ກົວຢາຕົວລະນາມາວື ບັບຈຣິງ ແອ ປິ່ງ ເບ ເບ ຈຣອງ ປິ່ງ ຈຣອງ ເຕ ມອງ ເບືອດ ມອງ ເບືອ ຈຣິງ ນີ້ ປິ່ງ ບັດນີ້ສະເລີຍມາ ເອົາສະເລີຍເສືອມາອີກ ຫຼັງຈາກນັ້ນກໍເອີ້ນວ່າຈຣິງໃນຕອນນັ້ນ ບັດນີ້ສະເລີຍເສືອມາ ເອົາ ເຕັດ ຮັດເບະກ່ອນ ເຕັດ ອັນນີ້ເຮົາຮ້ອງແບບເຮົາຮ້ອງເອີ້ນເສືອເນາະ ເຈັດ ເຈັດ ເກຣິນ ເກຣິນ ເລີນ ຕຸ່ມ ເບືອ ນີ້ມັນກໍມີ ແລ້ວກໍມີອັນນ່າ ຈຣອງ ແລ້ວກໍມີປິ່ງ ເສບມັນຫັ້ນນະ ມັນເປັນຈັ່ງຊັ້ນ ແຕ່ວ່າເຮົາກໍຮ້ອງຕາມນັ້ນເດ້ ຄືແຕ່ກີ້ນີ້ເສືອກໍມາອີ່ຫຼີ ເສືອ ບໍ່ມີດອກ ເສືອຊິບໍ່ມາ ຄັນເຈົ້າ ຮ້ອງເລີຍ ຮ້ອງເລີຍ ບັດນີ້ຮ້ອງເລີຍ.